ສະບາຍດີເນາະ, ມື້ນີ້ເຮົາຈະມາຮຽນກ່ຽວກັບການສ້າງຂອບຂອງເອກະສານຂອງເຮົາເນາະ, ເຊິ່ງການສ້າງສ່ວນຫຼາຍຈະສ້າງຢູ່ໃນໜ້າປົກປຶ້ມ, ໜ້າປົກບົດລາຍງານ, ໜ້າປົກບົດຈົບຊັ້ນຕ່າງໆເນາະ. ເຊິ່ງໜ້າຕາກໍເໝືອນແບບນີ້ເນາະ. ເຊິ່ງເຮົາມີວິທີການສ້າງດັ່ງນີ້ເນາະ, ເຮົາມາເລີ່ມກັນເລີຍ. ຂັ້ນຕອນແລກເຮົາຄລິກມາທີ່ດີໄຊ, ເລືອກມາທີ່ເພຈບໍເດີ. ເມື່ອເຂົ້າມາທີ່ບໍເດີແອນເຊດດິງແລ້ວ, ເຮົາສາມາດປັບຄ່າໄດ້ຕາມທີ່ຕ້ອງການ. ເຊິ່ງທຳອິດເຮົາຕ້ອງການ ຖ້າວ່າຢາກໃຫ້ມັນເປັນບລັອກ, ເຮົາກໍຄລິກໃສ່ບລັອກນະ, ໂດຍທີ່ເຮົາບໍ່ຕ້ອງການໃຫ້ມັນມີອັນນັ້ນ ຮູບລາຍຕ່າງໆນະ. ໂອເຄ, ທີນີ້ເຮົາຈະມາເລືອກອາກເນາະ, ຮູບລາຍຕ່າງໆຂອງຂອບເຈ້ຍຂອງເຮົາເນາະ. ເຮົາສາມາດເລືອກໄດ້ຕາມທີ່ເຮົາຕ້ອງການໄດ້, ມີຫຼາກຫຼາຍ. ເຊິ່ງຂ້າພະເຈົ້າຈະເລືອກຂອບເຈ້ຍຕົວນີ້. ຫຼັງຈາກໄດ້ເລືອກມາແລ້ວເນາະ, ເຮົາສາມາດປັບຄ່າວ່າຢາກໃຫ້ມັນຕັ້ງທາງໃດ. ຕົວຢ່າງເຮົາຄລິກ ມັນກໍບໍ່ມີດ້ານເທິງ. ເຊິ່ງພຣີວິວຂອງເຮົາສະແດງເຫັນຢ່າງຊັດເຈນ. ມາເບິ່ງສີ, ສີຕ້ອງການ, ມາເບິ່ງສີ, ເຮົາຢາກເລືອກສີໃດເນາະ ທີ່ແບບວ່າເໝາະສົມກັບເອກະສານຂອງເຮົາ ກໍສາມາດເລືອກໄດ້. ຕົວນີ້ມັນເປັນສີຟ້າເນາະ ຫຼືວ່າອອໂຕເມຕິກ ໃຫ້ລະບົບເລືອກໃຫ້. ໂອເຄ, ເຮົາສາມາດປັບຂະໜາດຂອງອັນນັ້ນເນາະ ຂອງຂອບເຈ້ຍຂອງເຮົາ. ຕອນນີ້ແມ່ນສູງສຸດແມ່ນ 31. ຕໍ່ໄປແມ່ນ Apply to, Apply to ໝາຍຄວາມວ່າຈະຕັ້ງເທົ່າໃດ, ຈະຕັ້ງພຽງແຕ່ໜ້າເຈ້ຍດຽວ ຫຼືວ່າທັງໝົດ. ຕົວນີ້ເຮົາເລືອກທັງໝົດເນາະ, ແຕ່ວ່າເອກະສານຕົວນີ້ມີແຕ່ໜ້າດຽວເນາະ. ໂອເຄ, ໂອເຄໄປ. ນີ້ເນາະ ຈະໄດ້ຂອບເຈ້ຍໃໝ່ມາເນາະ ທີ່ສວຍງາມ. ເຊິ່ງແຕ່ວ່າໃນກໍລະນີຖ້າເຮົາເຮັດເປັນປຶ້ມບົດລາຍງານ ສັນເບື້ອງນີ້ເນາະ, ສັນເບື້ອງຊ້າຍນີ້ອາດຈະຖືກເຕັງໄດ້ເນາະ. ເຊິ່ງມີວິທີການຢາກໃຫ້ຂອບຂອງເຮົາເຂົ້າໄປໃກ້ໆກັບບົດຄວາມ ຫຼືວ່າເນື້ອໃນຂອງເຮົາໄດ້ເນາະ. ໂອເຄ, ມາທີ່ໝ່ອງເກົ່າເນາະ ເພຈບໍເດີ. ຫຼັງຈາກນັ້ນມາເລືອກທີ່ອອບຊັນ. ໂອເຄ, ປ່ຽນ Measure From ຈາກ Edge of Page ມາເປັນເຕັກເນາະ. ຫຼືວ່າເຮົາສາມາດປັບໄດ້ທີ່ເຮົາຕ້ອງການເນາະ, ແຕ່ວ່າເຮົາຕ້ອງການໃຫ້ໃຊ້ເຕັກເພື່ອໃຫ້ມັນປັບອັດຕະໂນມັດເລີຍ. ໂອເຄ, ແຕ່ໃນຂະນະນີ້ມັນອາດຈະເຕັງຄືເກົ່າເນາະ, ເພາະວ່າເຮົາສາມາດເບິ່ງເຫັນໄດ້ຢ່າງຊັດເຈນເນາະວ່າຂອບເບື້ອງນີ້ໜ້ອຍທີ່ສຸດ. ເຮົາສາມາດມາປ່ຽນໜ້າຂອງເຮົາໄດ້ເນາະ, ມາປ່ຽນໜ້າຂອງເຮົາໄດ້ວ່າຢາກໄດ້ເບື້ອງຊ້າຍເທົ່າໃດ, ເບື້ອງຂວາ, ທາງເທິງ ທາງລຸ່ມເທົ່າໃດເນາະ. ໂອເຄ, ຄລິກມາທີ່ເພຈເລເອົາເນາະ ແລະ ມາທີ່ເພຈເຊັດອັບນີ້ເນາະ. ໂອເຄ, ຫຼັງຈາກນັ້ນເນາະ ຕົວຢ່າງ ຂ້າພະເຈົ້າຈະໃຫ້ທັອບເປັນ 2 ເນາະ, ເລັບເປັນ 3, 3.5, ບອດທອມເປັນ 2, ໄຣກໍ 2 ເນາະ. ໂອເຄ ແລະ ໂອເຄໄປ. ເຊິ່ງເບື້ອງຊ້າຍມືຂອງເຮົາຈະໃຫຍ່ເນາະ, ນີ້ເນາະ, ເບື້ອງຊ້າຍມືຂອງເຮົາຈະໃຫຍ່. ເຊິ່ງເຮົາເຮັດເປັນປຶ້ມກໍຄືຊິບໍ່ເຕັງເນາະ, ສ່ຳນີ້ເນາະ, ມັນໃຫຍ່ສ່ຳນີ້ລະ. ໂອເຄ, ເຮົາສາມາດປ່ຽນຂອບໜ້າເຈ້ຍຂອງເຮົາໄດ້ຕາມທີ່ເຮົາຕ້ອງການເນາະ. ມີຫຼາກຫຼາຍທີ່ເຮົາຕ້ອງການ, ມີຫຼາກຫຼາຍໃຫ້ເຮົາເລືອກ. ນີ້ເນາະ, ເຮົາຕ້ອງການແບບໃດ ເຮົາກໍເລືອກໄດ້ແບບນັ້ນ. ໂອເຄ, ບົດຮຽນຂອງເຮົາກະໝົດສ່ຳນີ້ເນາະ. ຂໍຂອບໃຈຫຼາຍໆ.